ສະບາຍດີເດີພີ່ນ້ອງເນາະ, ທັກທາຍພີ່ທັກທາຍນ້ອງ ສະບາຍດີນຳກັນ. ເອົາ ມາຢາມລອບຊິງຄືເກົ່າເດີພີ່ນ້ອງເດີ, ຢາມລອບຊິງດັກປາ ລອບຊິງດັກປາເດີ. ເດີພີ່ນ້ອງເດີ ນີ້ ປາຄໍ ໜຶ່ງແຕ້ມ. ໄຊສວຍໆເດີພີ່ນ້ອງ ໜຶ່ງແຕ້ມແລ້ວ. ເອົາ ລຸ້ນເດີພີ່ນ້ອງເດີ ລຸ້ນກັນຕໍ່ ລຸ້ນດູ ເປັນຈັ່ງໃດ. ບໍ່ຖືກເລີຍ. ພີ່ນ້ອງເອີຍ ເບິ່ງເອົາເດີ ປາສູດລ້ວນໆເລີຍ. ນີ້ພີ່ນ້ອງ ປາລອບຊິງເດີ ພໍໄດ້ຢູ່ເດີ ປາລອບຊິງ ປາສູດເນາະ. ເດີ ເບິ່ງ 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 ອັນນີ້ເປັນຈັ່ງໃດ? ໂອ້ ຕາຍເບິດ ສອງແຕ້ມ. ຕາຍພີ່ນ້ອງ ເນົ່າລະ. ຕາຍເລີຍເດີພີ່ນ້ອງເດີ ຕາຍ. ປາກະຈົນສອງໂຕ. ປາລອບຊິງພີ່ນ້ອງ. ລຸ້ນເດີພີ່ນ້ອງເດີ ລຸ້ນເບິ່ງກັນ. ຄັນບໍ່ຖືກລອບນີ້ກໍງ່າຍເດີ ຫຼັງນີ້ນະ. ໂອ້ຍ ງ່າຍແທ້ໆ. ຫຼັງໜຶ່ງ ເບິ່ງເດີ ເບິ່ງເດີ ເບິ່ງເດີ. ຕາຍເບິດເລີຍ. ຫຼັງນີ້ເປັນແນວໃດ? ໝານຢູ່ ໝານຢູ່. ສອງແຕ້ມເດີພີ່ນ້ອງເດີ. ຫຼັງນີ້ນີ້ພີ່ນ້ອງເຫັນບໍ່? ສອງແຕ້ມ ສອງແຕ້ມ. ຖືວ່າຫຼັງສຸດທ້າຍແລ້ວພີ່ນ້ອງເອີຍ ຂອງການຢາມລອບຊິງດັກປາມື້ນີ້. ພໍໄດ້ຢູ່ໄດ້ກິນຢູ່ພີ່ນ້ອງເອີຍ. ນີ້ ຖືກຢູ່ ພໍໄດ້ຢູ່ໄດ້ກິນຢູ່ດອກ. ເອົາສະຫຼຸບເດີພີ່ນ້ອງເດີ ນີ້ເນາະ ປາລອບຊິງເຮົາເດີ ນີ້ເດີ ປາລອບຊິງເນາະ ໄດ້ຢູ່ລະດັບ 2 ໂລປາຍນີ້ແຫຼະພີ່ນ້ອງເນາະ. ນີ້ໆໆໆ ຄໍນີ້ໄຊບິກເດີ ໄຊໃຫຍ່. ເປັນແນວໃດກະໃຫ້ພີ່ໃຫ້ນ້ອງກົດຕິດຕາມ ກົດໄລກົດແຊໃຫ້ບ່າວບັດແດ່ເດີ ເພື່ອຈະໄດ້ເປັນກຳລັງໃຈໃນການເຮັດຄລິບໃຫ້ພີ່ໃຫ້ນ້ອງອອກມາເບິ່ງໄດ້ເນາະ. ສຳລັບຄລິບນີ້ ສະບາຍດີ.